ສຳລັບໃຜທີ່ກຳລັງເບິ່ງຫາກ້ອງສົ່ງສຽງເວົ້າໂຕ້ຕອບກັບຜູ້ທີ່ວ່າຢູ່ໃກ້ມຸມກ້ອງເຮົາຫັ້ນ ແລ້ວນອກຈາກນັ້ນເນາະ ທີ່ຄັກສຸດໆກໍຄື ມັນມີແສງແຈ້ງເຕືອນເວລາມີຜູ້ບຸກລຸກເຂົ້າມາ ແລະ ເຕືອນຢູ່ໂທລະສັບເຮົາໄດ້ອີກ. ຖ້າທ່ານກຳລັງຫາກ້ອງໂຕນີ້ຢູ່ ດຽວເບິ່ງວິດີໂອນີ້ຈົບແລ້ວ ທ່ານສາມາດຊອກຫາແລ້ວເອົາໄປຕິດຕັ້ງດ້ວຍຕົວທ່ານເອງໄດ້ເລີຍ. ສະບາຍດີ ເຈີກັນອີກແລ້ວກັບ iTech Channel. ມື້ນີ້ເຮົາຈະມາຣີວິວກ້ອງ ເປັນ EZVIZ CVC310 ເປັນກ້ອງຂອງຕະກູນດຽວກັບ Hikvision ເນາະ ຫຼືວ່າ Hikvision ທີ່ເຂົາເອີ້ນກັນ ແຕ່ວ່າແບຣນຂອງມັນໂຕນີ້ແທ້ຈະແມ່ນ EZVIZ ເນາະ. ສຳລັບລາຍລະອຽດຊິເປັນແນວໃດເນາະ ເຮົາລອງໄປເບິ່ງນຳກັນໄດ້ເລີຍ. ກ່ອນອື່ນເຮົາມາຮູ້ຈັກຄຸນສົມບັດຂອງກ້ອງນີ້ກ່ອນເນາະ ວ່າສະເປັກກ້ອງໂຕນີ້ມັນເປັນແນວໃດແດ່ເນາະ. ຄືກ້ອງໂຕນີ້ຊື່ເຕັມມັນກະແມ່ນ Husky Air CVC310 ເນາະ ເປັນກ້ອງພາຍນອກ ຄວາມລະອຽດແມ່ນ Full HD 1080 ເນາະ ຫຼືວ່າ 2 ລ້ານພິກເຊວ. ລາຍລະອຽດຂອງເຄື່ອງກ້ອງກາງຄືນ ອິນຟາເຣດຂອງກ້ອງແມ່ນ 30 ແມັດເນາະ ເຊິ່ງໄກກວ່າກ້ອງທົ່ວໄປຢູ່ໄດ໋ເນາະ ເພາະວ່າກ້ອງທົ່ວໄປຈະມີແຕ່ 20 ແມັດເນາະ ໃນອັນ IR ເນາະ ຫຼືວ່າອິນຟາເຣດຫັ້ນ. ແລ້ວໂຕນີ້ກໍຍັງສາມາດສົ່ງສຽງເນາະ ຈາກທີ່ວ່າໂທລະສັບເຮົານີ້ໄປຫາໂຕກ້ອງ ສາມາດໄດ້ຍິນກັນໃນບໍລິເວນ 5 ແມັດເນາະ ສາມາດລົມກັນເຂົ້າໃຈໄດ້ເລີຍ. ແລ້ວກໍເປັນລະບົບ Long Range Wi-Fi ເນາະ ຄືສາມາດກະຈາຍສັນຍານ ຫຼືວ່າຮັບສັນຍານໄດ້ໄກ ສາມາດໃສ່ເມມໂມຣີສູງສຸດໄດ້ 128 ກິກ. ເປັນກ້ອງພາຍນອກອີກໂຕນີ້ ເປັນກ້ອງລະບົບກັນນ້ຳ IP66. ນອກຈາກນັ້ນມີລະບົບເຕືອນໄພເນາະ ເອີ້ນວ່າລະບົບປ້ອງກັນໂດຍແບບສົ່ງສຽງໄຊເຣນອອກມາໄດ້ ເປັນລະບົບປ້ອງກັນທີ່ດີອີກອັນໜຶ່ງ. ສຽງໄຊເຣນແມ່ນມີຄວາມແຮງຢູ່ 100 ເດຊິເບວ ແລະ ພິເສດໄປກວ່ານັ້ນກໍແມ່ນມີລະບົບ Secure Cloud Storage ກໍຄືເຮົາສາມາດອັບໂຫຼດ ແບັກອັບຂຶ້ນໄປເທິງຄລາວໄດ້ເນາະ. ແຕ່ວ່າເລື່ອງພື້ນທີ່ ຫຼືວ່າເລື່ອງໃຊ້ງານຈັ່ງໃດ ດຽວເຮົາໄປເບິ່ງລົງເລິກກັນຢູ່ຕອນຕັ້ງຄ່າເນາະ. ໂຕນີ້ກໍເປັນສະເປັກຄ່າວໆເນາະ ຂອງໂຕກ້ອງ. ກ່ອນອື່ນທີ່ວ່າເຮົາຊິໄປຕິດຕັ້ງຄ່າຢູ່ເທິງມືຖືນັ້ນເນາະ ເຮົາຕ້ອງປະກອບເມມໂມຣີເຂົ້າໄປກ່ອນ ເພາະວ່າກ້ອງໂຕນີ້ມັນສາມາດໃສ່ເມມໂມຣີໄດ້ເນາະ ໃນການບັນທຶກ. ຜູ້ໃດທີ່ວ່າຊິອັນນັ້ນກໍຕ້ອງໄດ້ມີການກະຕຽມ ກໍຄືເປັນໄຂຄວງນີ້ ແລ້ວກໍເປັນໂຕເມມໂມຣີເນາະ ຫັນຢູ່ທີ່ກ້ອງນີ້ເລີຍ. ເປັນທັງບ່ອນຣີເຊັດ ແລ້ວກໍເປັນທັງບ່ອນໃສ່ແມມໄດ້ບ່ອນດຽວກັນນີ້ເລີຍ. ແລ້ວກໍເອົາເມມໂມຣີທີ່ເຮົາຕຽມໄວ້ໃສ່ເຂົ້າໄປ. ຈາກນັ້ນອັດຝາ. ໃສ່ເມມໂມຣີເຂົ້າໄປແລ້ວ ບາດນີ້ເຮົາພ້ອມແລ້ວທີ່ວ່າຊິເລີ່ມມາເປີດເຄື່ອງ ແລ້ວລອງຕໍ່ໃສ່ໂທລະສັບ. ແຕ່ວ່າກ່ອນອື່ນຄືວ່າແຫຼະ ຕ້ອງໄດ້ຕໍ່ສາຍໄຟ. ສາຍໄຟທີ່ເຮົາຕຽມໄວ້ເປັນໄຟ 12 ໂວນເນາະ ຕໍ່ເຂົ້າໄປໂຕກ້ອງ. ເປີດມາຕອນແລກກໍຈະມີແສງເນາະ ປະມານນີ້. ສຳລັບວິທີການຕັ້ງຄ່າກ້ອງໃສ່ກັບມືຖືເນາະ ກ່ອນອື່ນເຮົາກໍຕ້ອງໂຫຼດແອັບພລິເຄຊັນ ເຊິ່ງແອັບພລິເຄຊັນນີ້ຊື່ວ່າ EZVIZ EZVIZ ປະມານນີ້ເລີຍ. ຈາກນັ້ນກໍທຳການດາວໂຫຼດ ແລ້ວກໍຕິດຕັ້ງ. ໃນທີ່ນີ້ນີ້ແມ່ນເຮົາໄດ້ຕິດຕັ້ງແລ້ວ ເຮົາຈະເປີດເລີຍ. ຫຼັງຈາກເປີດມາເນາະ ມັນຈະເຫັນໃຫ້ເຮົາສະໝັກສະມາຊິກເນາະ ເປັນ New User Registration ເນາະ ຫຼືວ່າ Login ຜ່ານ Facebook ຫຼືວ່າ Google ໄດ້. ຈຸດພິເສດຂອງ ID ໂຕນີ້ແມ່ນ ເຮົາສາມາດໃຊ້ຮ່ວມກັບ ID ຂອງ Hikvision ໄດ້ເລີຍເນາະ ເຊິ່ງວິດີໂອກ່ອນໜ້ານີ້ເຮົາໄດ້ແນະນຳການສະໝັກເນາະ ການໃຊ້ງານ ເຊິ່ງເຮົາສາມາດເອົາ ID ຢູ່ຫັ້ນ ເຊື່ອມຕໍ່ Hik-Connect ຫັ້ນມາເຊື່ອມກັບ EZVIZ ນີ້ໄດ້ເລີຍ ຫຼືສາມາດເຊື່ອມຕໍ່ກັບໂຕອັນ Hik-Connect ຫັ້ນເລີຍກໍໄດ້ເນາະ. ແຕ່ວ່າໃນທີ່ນີ້ນີ້ເຮົາຊິຂໍ ໃສ່ EZWIT ເນາະ ໃນການລັອກອິນ ໃສ່ຢູເຊີ ແລ້ວກໍລະຫັດເຂົ້າໄປ. ພິມຢູເຊີພາສເວີດແລ້ວກົດລັອກອິນ. ຕອນນີ້ເຮົາຊິມາເລີ່ມເພີ່ມກ້ອງຕົວໃໝ່ ຄືກ້ອງຕົວນີ້ນີ້ເອງ. ກ່ອນອື່ນເຮົາມາເຂົ້າທີ່ເລກບວກນີ້ເນາະ ກົດອາລາວເນາະ ສຳລັບມັນ ຖ້າມັນຖາມ. ຈາກນັ້ນສະແກນ QR ໂຄດ ເຊິ່ງ QR ໂຄດຂອງຕົວກ້ອງນີ້ ໃຫ້ສັງເກດທີ່ຕົວລຳ ຕົວຂາມັນນີ້ເນາະ ມັນມີຕົວນີ້ຢູ່ນີ້ເນາະ. ຂໍອະທິບາຍໜ້ອຍໜຶ່ງ ຕົວນີ້ມັນຈະບອກ Verify Code ເນາະ ພ້ອມກັບຊີຣຽວຂອງເຄື່ອງ ປະມານນີ້ ເຊິ່ງເຮົາຊິເອົາໂທລະສັບເຮົານີ້ມາສະແກນ. ຫຼັງຈາກສະແກນແລ້ວ ກ້ອງມັນຈະເຫັນຊີຣຽວຂອງກ້ອງຕົວນີ້ແລ້ວເນາະ. ມັນຈະບອກວ່າໃຫ້ເປີດເນາະ Device on ເນາະ ເຮົາຕິກໃສ່ວ່າກ້ອງນີ້ມັນເປີດໄຟແລ້ວເນາະ ເຮົາກົດ Device on ແລ້ວກໍກົດ Next. ຈາກນັ້ນ ມັນບອກວ່າໃຫ້ Device up and running for first time ເນາະ ໃຫ້ກ້ອງມັນເປີດຣັນ ແລ້ວມັນຊິສົ່ງສຽງອີ່ຫຍັງຫາກັນນີ້ແຫຼະ ເພື່ອໃຫ້ມັນມີການເຊື່ອມຕໍ່ກັນໄດ້ເນາະ. ເຮົາກົດ Turn device up ເນາະ. ຫຼັງຈາກນັ້ນມັນໃຫ້ໃສ່ລະຫັດຂອງ Wi-Fi ລະຫັດ Wi-Fi ຂອງບ່ອນທີ່ເຮົາຢູ່ນີ້ແຫຼະ. ເຮົາຈະໃສ່ລະຫັດເຂົ້າໄປ ໃສ່ລະຫັດ Wi-Fi ຂອງບ້ານທ່ານເນາະ ບໍ່ຕ້ອງໃສ່ຄືເຮົາໄດ້ເນາະ. ກົດ Next. ຈາກນັ້ນກ້ອງກັບໂທລະສັບເນາະ ມັນຈະສົ່ງສຽງຫາກັນເນາະ. ກົດເຊັດ. ຫຼັງຈາກເຮົາກົດເຊື່ອມແລ້ວເນາະ ເປີດຂຶ້ນມາແລ້ວ ມັນກໍຈະສົ່ງສຽງຫາກັນ. ຫຼັງຈາກທີ່ວ່າມັນເຊື່ອມເຫັນກັນເນາະ ມັນກໍຈະໂຫຼດກັນປະມານນີ້ເນາະ. ໜ້າຈໍມັນກໍຂຶ້ນ ມັນຈະທຳການຄອນຟິກ. ຖ້າທ່ານໃດຫາກເກີດບັນຫາເວລາທີ່ວ່າມັນເຊື່ອມບໍ່ໄດ້ ສາມາດໄປຣີເຊັດເນາະ ໂດຍການເປີດຝາຢູ່ຂ້າງມັນນີ້ອອກ ແລ້ວໄປຣີເຊັດໄດ້. ຕອນນີ້ຖືວ່າເຄື່ອງເຮົາໄດ້ຄອນຟິກເຊື່ອມກັບມືຖືໄດ້ລຽບຮ້ອຍແລ້ວ. ມີແຕ່ສັງເກດ ຂໍປິ່ນໄປລວງຂ້າງຊະ. ບັດນີ້ເນາະ ເຮົາກໍພຽງຕັ້ງຄ່າໂຊນເວລາເນາະ ເປັນ ຄືບ້ານເຮົາກໍເປັນໂຊນ +7 ເນາະ ເຮົາກໍເລືອກ +7 ເລືອກຮູບແບບເວລາ ແລ້ວກໍກົດ View Camera. ຫຼັງຈາກເປີດຂຶ້ນມາຕອນແລກ ມັນກໍໃຫ້ກົດ Initialize ເນາະ ເພື່ອຟໍແມັດໂຕດິສທີ່ວ່າເຮົາໃສ່ເຂົ້າໄປ. ຫຼັງຈາກທີ່ຟໍແມັດລຽບຮ້ອຍແລ້ວ ເຮົາກໍກັບມາເມນູຕົວແລກ. ຕອນນີ້ເຮົາຈະໄດ້ເຫັນກ້ອງລຽບຮ້ອຍແລ້ວເນາະ ຖືວ່າສຳເລັດແລ້ວ. ບັດນີ້ເຮົາລອງໄປທົດສອບໃຊ້ງານເບິ່ງວ່າ ມັນຊິສົ່ງສຽງແນວໃດເນາະ ມັນຊິເວົ້າອອກໄດ້ແນວໃດ. ເຮົາລອງເບິ່ງກັນ. ເຮົາລອງມາເບິ່ງມຸມກ້ອງນຳກັນ ຫຼືວ່າເບິ່ງເປັນລວງນອນກໍໄດ້ເນາະ. ພາບກໍຈະກວ້າງ ຈະເຫັນນັ້ນຫຼາຍເລີຍ. ເຊິ່ງຕົວກ້ອງເຮົາກໍຢູ່ປະມານນີ້. ເຮົາຈັບຢູ່ນີ້ເລີຍ. ບັດນີ້ເຮົາມາລອງໃຊ້ງານນຳກັນເນາະ ວ່າໂຕກ້ອງນີ້ມັນເປັນແນວໃດເນາະ. ອັນນີ້ກໍຄືເຮົາຖ່າຍພາບຈາກຢູ່ມືຖືເນາະ ລອງປັດໜ້າກ້ອງເບິ່ງ ຊິຢູ່ປະມານນີ້. ຕອນນີ້ກ້ອງມັນບໍ່ໄດ້ແບບເປີດຟັງຊັນອີ່ຫຍັງເນາະ ແຄ່ແບບເປັນຟັງຊັນບັນທຶກທຳມະດາ. ແລ້ວເຮົາມາເບິ່ງປຸ່ມຕົວນີ້ວ່າມັນມີອີ່ຫຍັງຈັ່ງໃດນັ້ນເນາະ. ຄືຕອນນີ້ເຮົາຊິກົດນີ້ເນາະ ສັງເກດຢູ່ທີ່ຕົວກ້ອງເນາະ ເວລາເຮົາເປີດໂໝດນີ້ມັນຈະເປັນອາລາມ ປິດ ມັນ ມັນກໍຈະຢຸດເນາະ ໂຕກ້ອງຈະຢຸດລະ. ລອງເປີດອາລາມອີກບາດໜຶ່ງດູ ເທສເບິ່ງ ອາດຈະມີສຽງ ແລ້ວກໍພ້ອມມີແສງອອກມາພ້ອມ. ຕອນນີ້ກົດຢຸດ. ແລ້ວຖ້າເຮົາຕ້ອງການຢາກກົດສົ່ງສຽງໄປເນາະ ເຮົາສາມາດກົດປຸ່ມນີ້ໄດ້. ລອງເວົ້າເບິ່ງວ່າຊິສ່ຳໃດເນາະ. ກົດປຸ່ມອັນນີ້ຄ້າງໄວ້ເນາະ. ເທສ ເທສ ເທສ. ຕົວນີ້ແມ່ນຟັງຊັນທີ່ວ່າສົ່ງສຽງໄປເນາະ. ເວລາເຮົາຟັງ ເຮົາກໍຈະໄດ້ຍິນຄືກັນ. ເວລາເຮົາຢູ່ບ່ອນອື່ນທີ່ວ່າຢູ່ໄກຈາກບ້ານເຮົາຫັ້ນ ເຮົາສາມາດກົດເພື່ອຟັງໄດ້ເນາະ. ກົດອັນນີ້ ມາໂໝດນີ້ກໍໄດ້. ເຮົາບໍ່ກົດເນາະ ແຕ່ວ່າເວລາເຮົາເວົ້າ ເຮົາສາມາດຟັງເຂົາເຈົ້າໄດ້. ອອກໂໝດນີ້ເນາະ ໂໝດທີ່ວ່າຟັງສຽງ. ບັດນີ້ລອງມາ ຖ້າເຮົາຕ້ອງການຈະແຄັບເຈີພາບເນາະ ສົມມຸດວ່າໃນຂະນະທີ່ເຮົາກຳລັງເບິ່ງກ້ອງຢູ່ນີ້ ມີໂຈນມີຫຍັງມາເນາະ ຫຼືວ່າທີມງານເຮົາຂາຍເຄື່ອງນັ້ນນີ້ບໍ ແລ້ວເຮົາຢາກບັນທຶກພາບໄວ້ແບບ ໃຫ້ມັນແບບໂອເຄນະ ເປັນຫຼັກຖານອັນນີ້ໄວ້ເນາະ. ເຮົາສາມາດກົດຮູບນີ້ ມັນຈະແຄັບເຈີພາບເຮົາເກັບໄວ້ຈັ່ງຊີ້ໄດ້. ຫຼືວ່າໃນຂະນະທີ່ເຮົາກຳລັງເບິ່ງຢູ່ ແລ້ວເຮົາຕ້ອງການຢາກແຄັບວິດີໂອເນາະ ຫຼືເກັບວິດີໂອໄວ້ ກໍກົດໃສ່ຮູບວິດີໂອ. ສັງເກດວິດີໂອມັນຈະເລີ່ມມີການບັນທຶກ. ຢຸດ ວິດີໂອກໍຈະເຊບໄວ້ແບບປະມານຈັ່ງຊີ້ເນາະ. ຕົວນີ້ມັນວິດີໂອ ອັນນີ້ມັນພາບທີ່ເຮົາແຄັບໄວ້ເມື່ອກີ້ນີ້. ເຮົາກໍຈະໄດ້ທັງພາບທັງວິດີໂອ. ອັນນີ້ແມ່ນໂໝດຂອງພາບເນາະ ວ່າເຮົາຕ້ອງການເບິ່ງຄວາມລະອຽດສ່ຳໃດເນາະ. ຄືຕອນນີ້ມັນອາດຈະບໍ່ແຈ້ງຫຼາຍ ຍ້ອນວ່າມັນບີບພາບບໍ. ເຮົາສາມາດປ່ຽນໃຫ້ມັນເປັນໂໝດ High Def ອີ່ຫຍັງກໍໄດ້. ໂອເຄ ປ່ຽນນີ້ກໍໄດ້ High Def ບໍ ຫຼືວ່າ Ultra HD ບໍ ພາບມັນກໍຈະລະອຽດຂຶ້ນ ຄົມໃສ ຄົມຊັດຂຶ້ນ. ຕ່າງແຕ່ວ່າອິນເຕີເນັດເຮົາມັນໄວບໍ່ເນາະ ຢູ່ບ້ານເນາະ. ສ່ວນການເບິ່ງຍ້ອນຫຼັງອີ່ຫຍັງຕ່າງໆນີ້ ເຮົາສາມາດເຂົ້າເບິ່ງຢູ່ໃນພວກນີ້ໄດ້ເລີຍເນາະ ໃນຊ່ວງເວລານີ້. ແຕ່ວ່າໃນທີ່ນີ້ນີ້ ເຮົາຊິຂໍແນະນຳແຕ່ສ່ຳນີ້ເນາະ. ສ່ວນເລື່ອງການຕັ້ງຄ່າ ການຕັ້ງຄ່າກໍຄືກັນ. ໃນນີ້ເຮົາກໍຈະມີແຕ່ເບິ່ງລາຍລະອຽດ ຫຼືວ່າປ່ຽນຊື່ ປ່ຽນຫຍັງ ກໍລະນີເຮົາມີກ້ອງຫຼາຍໜ່ວຍນັ້ນເນາະ, ປ່ຽນໂໝດຟລິບຫົວກັບຫົວກັບຫາງບໍ ຫຼືຕັ້ງຄ່າບັນທຶກ ຫຼືວ່າຕ້ອງການຢາກຟໍແມັດບໍ ຫຼືວ່າຢາກປິດສຽງປິດຫຍັງ ກໍສາມາດນັ້ນໄດ້. ສ່ວນເລື່ອງການແຈ້ງເຕືອນເນາະ ເຮົາສາມາດຕັ້ງຄ່າຢູ່ນີ້ໄດ້ ແຈ້ງເຕືອນ. ເຮົາສາມາດເປີດອາລາມ ຕັ້ງເວລາໄດ້ວ່າໂມງໃດທີ່ເຮົາຕ້ອງການຢາກເຊັດອາລາມໄວ້ເນາະ. ແລ້ວສ່ວນໂມຊັນແມ່ນເຮົາຊິໃຫ້ແບບ ໃຫ້ມັນເຮັດວຽກລະດັບໃດເນາະ. ຖ້າສົມມຸດວ່າເຮົາຕັ້ງເປັນໄຮນີ້ ຄືອີ່ຫຍັງເໜັງໜ້ອຍໜຶ່ງກໍສົ່ງເມສເຊັດມາເຕືອນແລ້ວຫັ້ນນະ ປະມານຈັ່ງຊີ້. ຄືໃນນີ້ເຮົາຊິໃສ່ແບບຊອບທຳມະດາເນາະ ຫຼືວ່າເປັນແບບປະມານນີ້ແຫຼະເນາະ ໃຫ້ສົ່ງເປັນສຽງວອນນິງຂຶ້ນເລີຍບໍ່ ເວລາມີຄົນຜ່ານເນາະ ເຮົາສາມາດຕັ້ງຢູ່ນີ້ໄດ້ເລີຍ. ແຕ່ໃນທີ່ນີ້ສົມມຸດວ່າເຮົາຢາກເຊັດແຄ່ແບບວ່າໃຫ້ມັນມີເມສເຊັດເຕືອນມາ ເຮົາກໍພຽງແຕ່ເປີດຕົວນີ້ ເປີດຊ່ວງເວລາມັນ ຫຼັງຈາກມີແນວກາຍມັນກໍສົ່ງເມສເຊັດໃຫ້ເຮົາໂລດ. ແລ້ວກໍຈົບກັນໄປແລ້ວກັບວິດີໂອການຣີວິວເນາະ ແກະກ່ອງ ແລ້ວກໍການຕັ້ງຄ່າຂອງກ້ອງ EZVIZ CV-C310. ເປັນຈັ່ງໃດທຸກໆທ່ານ ຫຼັງຈາກເບິ່ງວິດີໂອເຮົາແລ້ວ ສາມາດເກັບກຳເອົາຄວາມຮູ້ເລັກໆນ້ອຍໆຈາກຕົວນີ້ໄດ້ບໍ່? ສຳລັບຜູ້ໃດທີ່ວ່າມີຄຳຖາມເນາະ ກໍສາມາດສົ່ງທັກທາຍສອບຖາມເຂົ້າມາໄດ້ ດຽວເຮົາແນະນຳຂໍ້ມູນໃຫ້ຕື່ມ ຫຼືຢາກໃຫ້ເຮົາເຮັດວິດີໂອເປັນຕົວໃດເນາະ ຫຼືວ່າສົນໃຈເປັນກ້ອງຕົວໃດ ກໍສາມາດສອບຖາມທັກທາຍເຂົ້າມາໄດ້ຄືກັນ. ສຳລັບມື້ນີ້ກໍຂໍຈົບລົງພຽງສ່ຳນີ້ເນາະ ເຈີກັນໃໝ່ວິດີໂອໜ້າເນາະ ຂໍຂອບໃຈ.